ອັນນີ້ແມ່ນເຮືອນສາວດີທຸກຄົນ. ບັນຍາກາດຂ້ອຍມາມື້ນີ້ສອງຄົນກັບບ່າວລົວສາມຄົນ, ບ່າວຕຸກວິຖີຂອງລາວກໍຍັງ ຂ້ອຍຍັງບໍ່ຮູ້ຊ່ອງເພິ່ນເນາະທຸກຄົນເດ້. ວັນນີ້ກໍຄືມາວິຖີຊີວິດຂອງໝູ່ບ້ານນີ້ກໍຄືຊ່ຳນີ້ລະທຸກຄົນ. ວັນນີ້ກໍເຮືອນຊານຂອງເພິ່ນກໍຄືວ່າຊົນນະບົດນີ້ກໍຄືແນວນີ້ເນາະທຸກຄົນ, ກໍຄືວ່າເຂົາລ້ຽງງົວລ້ຽງຄວາຍມັນສະບາຍທຸກຄົນເນາະ. ເຂົາເຈົ້າປະປ່ອຍລອຍເລີຍ ກໍຄືວ່າເພິ່ນມັນປະກັບບໍ່ມີຄັນທຸກຄົນເນາະ. ເອົາ ຮັບເບິ່ງຮັບຊົມ ມື້ນີ້ກະຂຶ້ນເບິ່ງເຮືອນຂອງເພິ່ນກະຄືນີ້ແຫຼະ. ປາດ ອັນນີ້ແມ່ນເຂົາເຈົ້າໃຊ້ນຳ ຂ້າງວິຖີຊີວິດຂອງເຂົາເຈົ້າແມ່ນໃຊ້ແບບນີ້ທຸກຄົນເນາະ. ກໍຄືວ່າບ່ອນເຂົາເຈົ້າຫາຢູ່ຫາກິນກະບ່ອນເຂົາເຈົ້ານັ່ງ, ອັນນີ້ກໍເຄື່ອງຂອງຂອງເພິ່ນ. ສະບາຍດີເດີທຸກຄົນ. ສະບາຍດີທຸກຄົນ. ສະບາຍດີ ສະບາຍດີ. ສະບາຍດີ. ໂດຍ ໂອເຄ ສະບາຍດີພໍ່ແມ່ພີ່ນ້ອງ ມາພົບມາພໍ້ຄືເກົ່າ. ສະບາຍດີ. ເຈີແລ້ວ. ມາພົບມາພໍ້ຄືເກົ່າ ສາວສອງຄົນບາດນີ້. ດຽວຂໍໂທດຂໍອະນຸຍາດ ຂໍຖາມຊື່ສຽງຮຽງນາມນ້ອງແດ່. ເມົາແລ້ວ ສອງມື້ສອງຄືນ. ນັ້ນແຫຼະ ຢ່າຖ່າຍ. ຊື່ແນວໃດ? ດຽວອັນນ້ອງ ຂໍອະນຸຍາດຂ້ອຍຖາມຊື່ ຊື່ແນວໃດ? ອີນ້ອງສະອັນ. ອີນ້ອງສະອັນ ໂຕ ຄົນງາມທຸກຄົນເນາະ. FC ຫຼາຍຄົນກໍວ່າຮັບເບິ່ງຮັບຊົມ ຢ່າລືມ ລາວກໍເລີຍວ່າຄົນງາມບ້ານປ່າ. ນ້ອງມັນມີແຟນແລ້ວບໍ່ນ້ອງ? ຍັງບໍ່ມີ. ຍັງບໍ່ມີໃຜຈີບຫວາ? ໂດຍ ໂອ້ ເພິ່ນກໍຍັງບໍ່ມີທຸກຄົນເລີຍເນາະ. ຜູ້ໃດຝັ່ງໄທ ແລະ FC ຢູ່ຝັ່ງລາວ ຮັກກັນມັກກັນກໍມັກບໍ່ນ້ອງ? ມັກ. ມັກເນາະ. ແມ່ນ. ຫຼັງຈາກ ແຕ່ວ່ານ້ອງຊິມັກນີ້ ຄ່າດອງຂອງນ້ອງນັ້ນ ລາຄາເທົ່າໃດສິນສອດ? 15 ລ້ານ. 15 ລ້ານ ໂອ້ 15 ລ້ານທຸກຄົນເນາະ ກໍບໍ່ແພງປານໃດ. ສົມມຸດວ່າຂອງນ້ອງນີ້ ທາງອັນຜູ້ຊາຍບໍ່ມີເງິນ ເຈົ້າຊິມັກຫຼືບໍ່ມັກ? ມັກ. ມັກຄືກັນເນາະ. ແມ່ນ. ໂອ້ ຕ້ອງມັກ ຕ້ອງບອກພໍ່ແມ່ຫຼືບໍ່ໄດ້ບອກ? ບອກ. ບອກເນາະ. ຄັນເພິ່ນມີແຕ່ 2 ລ້ານເດ ຊິເອົາຢູ່ບໍ່? ເອົາ. ໂອ້ ເອົາຄ່າດອງກໍໄດ້. ຄ່າດອງບໍ່ເອົາ. ສົມມຸດວ່າເຈົ້າຊິເລືອກເງິນ ຫຼືວ່າຊິເລືອກຈິງໃຈ? ຊິເລືອກຈິງໃຈ. ໂອເຄ ຊິເລືອກຈິງໃຈທຸກຄົນເນາະ. FC ຫຼາຍຄົນກໍວ່າຜູ້ໃດ ເພິ່ນວ່າ 15 ລ້ານ ເຂົາວ່າຈິງໃຈຮັກແທ້ ບໍ່ຄິດວ່າຢາກຖິ້ມຢາກປະ ເພິ່ນກໍດູແລໃຫ້ມັນດີ ເພິ່ນກໍວ່າ ໂອເຄ. ໂອ້ ທຸກຄົນ ເອົາ ດຽວບາດນີ້ສາວດີ ສາວໂສດ ໂສດຫຼືວ່າມັນມີຜູ້ຮັບບໍ່? ໂສດ. ໂສດຈິງບໍ່? ຈິງ. ຈິງນະທຸກຄົນ ເພິ່ນວ່າໂສດຈິງ. ສາວດີແມ່ນແມ່ຮ້າງລູກຕິດແມ່. ແມ່ນ. ຖານະຂອງ ໂດຍ ນ້ອງສາວດີນີ້ກໍຄືເປັນແມ່ຮ້າງລູກຕິດເນາະ. ແມ່ນ. ແມ່ນ. ອໍ ແຕ່ເລື່ອງການປະສົບການແມ່ຮ້າງລູກຕິດມັນເປັນແນວໃດ ສາເຫດຂອງຜົວ? ບໍ່ຢາກເວົ້າເນາະ. ບໍ່ຢາກເວົ້າເນາະ. ຫຼາຍເລື່ອງນັ້ນ. ລາວວ່າບໍ່ຢາກເວົ້າ. ລາວວ່າ ຄັນວ່າລາວຊິເລົ່າເລື່ອງຄວາມເກົ່າມັນຜິດ ບໍ່ແມ່ນຜິດ ແຕ່ວ່າມັນຢາກໄຫ້ເນາະ. ແມ່ນ. ແຕ່ວ່າມັນເສຍໃຈເວົ້າ. ເອົາແລ້ວ ແລ້ວກໍຄັນວ່າເຂົາຈິງໃຈນີ້ຊິເທ່ແນ່ ຢ້ານແຕ່ເຂົາບໍ່ຈິງໃຈຫັ້ນແຫຼະ. ກໍເລີຍຄິດແບບວ່າ ຢູ່ແບບນີ້ແຫຼະມັນດີ ແຕ່ວ່າຊິໄປໃສກໍໄປ ມີເງິນກະໄປຊື້ອີຫຍັງ ໄປຊື້ອາຫານກິນ ຊວນລູກກິນ ແລ້ວກະແລ້ວ. ແມ່ນ ສະບາຍເນາະ ຊື້ເຄື່ອງຂອງກໍໄດ້. ບໍ່ຢາກວ່າວຸ້ນເລີຍນຳຜົວນີ້. No. ໂອ້ No problem ເລີຍ. No problem ບໍ່ຢາກຢູ່ ບໍ່ຢາກຄິດວ່າຢາກໄດ້ຜົວ. ແຕ່ໃນໃຈກະຄິດຢາກໄດ້ແຫຼະ ບໍ່ມີໃຜດອກຢາກຢູ່ແບບນີ້ຕະຫຼອດ. ເອົາ ແຕ່ວ່າຄິດມີສອງທາງ ສອງທາງ ຄິດສອງທາງ ເລືອກບໍ່ໄດ້ເນາະ. ໂອ້ ແຕ່ສຸດທ້າຍກໍເລືອກຢູ່ແບບນີ້ ຢ້ານເຂົາຮັບບໍ່ໄດ້ເຮົາແດ່ ກໍເລີຍແບບຢູ່ແບບນີ້ລະ ໃຫ້ມັນສະບາຍໃຈ. ບໍ່ຕ້ອງຄິດຈັ່ງຊັ້ນ ເຂົາວ່າຄັນມີຜູ້ຮັກຜູ້ມັກ ແຕ່ວ່າ ເຂົາຮັກເຮົາກໍ ເຂົາຮັບໄດ້ກໍແລ້ວ. ແຕ່ບຸກຄົນເດີພີ່ນ້ອງ ບຸກຄົນ ແຕ່ວ່າຄົນໜຶ່ງຄົນໃດຫັ້ນ ແຕ່ວ່າຄັນຮັກກໍຮັກດີກໍມີ. ຢ້ານມັນສົດ. ບໍ່ຕ້ອງຕິ ສົມມຸດວ່າເຈົ້າເປັນລູກໜຶ່ງລູກສອງ ເຂົາບໍ່ໄດ້ວ່າຫຍັງ ແຕ່ວ່າເຂົາກໍລ້ຽງ. ກໍໄດ້ນະ. ເຖົ້າກໍມັກບໍ່? ມັກ. ໂອ້ ພີ່ນ້ອງເອີຍ ເຖົ້າກໍມັກເດ້. ມັກຄົນອາຍຸຫຼາຍ. ບໍ່ເລືອກ ບໍ່ ເຂົາເອົາໃຈເກັ່ງ. ໂອເຄ ໄປເອົາໃຈເກັ່ງ. ເອົາໃຈເກັ່ງ. ແມ່ນ ຖືກຕ້ອງເລີຍ. ມັກຄົນອາຍຸຫຼາຍເດີ ບໍ່ມັກໄວລຸ້ນ. ຖືກຕ້ອງແລ້ວ. ໂອ້ ມັກຄົນອາຍຸຫຼາຍ. ເພິ່ນວ່າມັກອາຍຸຫຼາຍ ອາຍຸ. ມັກລຸ້ນງົມເອົາ ຕາບໍ່ແຈ້ງ ບໍ່ເຫັນອີ່ຫຍັງ. ລຸ້ນສຸຂ້ອຍກໍບໍ່ຢາກບໍ່? ລຸ້ນສຸຂ້ອຍບໍ່? ຮະ? ລຸ້ນສຸຂ້ອຍນີ້ບໍ່ຢາກບໍ່? ໂອ້ ຢາກ ຢາກແຫຼະ ແບບເຈົ້າແຫຼະ ຂ້ອຍຢາກ. ເອົາແລ້ວ ຖືກສະເປັກແລ້ວເດ້. ຖືກສະເປັກເດ້ພີ່ນ້ອງ. ປາໂຕ ຖືກສະເປັກ. ແຕ່ຂ້ອຍຢ້ານເຈົ້າບໍ່ຖືກສະເປັກຂ້ອຍມາກ. ບໍ່ ກໍຖືກເບິດ. ຖືກເບິດ. ປັບມາ 10 ປີ. ໂອ້ ບໍ່ຖືກເບິດແລ້ວເນາະ ຄົນເຮົາແບບ. ບໍ່ ຫຼັງຈາກຂ້ອຍເຫັນທາງນອກທາງໃນກໍໂອເຄໂລດ. ແຕ່ຊ່ວງນີ້ແລກໆ ຂ້ອຍກໍບໍ່ຮູ້ໃນໃຈ ຊ່ວງແລກໆນີ້ຂ້ອຍກໍຖ່າຍຄລິບກໍບໍ່ຮູ້ໃນຈິດໃນໃຈ ແຕ່ວ່າເຫັນໄດ້ຢູ່ໃນຈິດໃນໃຈ ໂອເຄ ບໍ່ຕິຕ້ອງດອກ ຂ້ອຍບໍ່ຢາກຢູ່ຜູ້ດຽວ. ແມ່ນ ຍັງມີຄູ່ກັນ. ແມ່ນ ເນາະ ຍັງມີຄູ່ກັນ. ຄັນເຈົ້າເກັ່ງສ່ຳໃດ ຫາເງິນຫາຄຳບໍ່ມີຄູ່ກໍຕ້ອງໂອເຄ ບໍ່ເຊົາ. ກໍແມ່ນ. ຄິດຮອດຜູ້ບ່າວຢູ່ບໍ່ສາວສັນ? ຄືວ່າເບິ່ງແຕ່ ບໍ່ໄດ້ຄິດຮອດໃຜເດີ. ເປັນສະເຫຍີຊື່ ໆ. ເປັນສະເຫຍີຊື່ໆ ແຕ່ບໍ່ຄິດຮອດ ສະເຫຍີອັນຕະບຸນເປາະ ໂປໂຕ. ມື້ໃດຊິເອົາຜົວ ປະມານຈັກປີ? ບໍ່ຮູ້ນະ. ມີ ຖ້າມີຜູ້ມັກແມ່ນຊິເອົາເລີຍບໍ່ ຫຼືວ່າຖ້າອາຍຸໃຫຍ່ກ່ອນ ຫຼືວ່າແນວໃດ? ຖ້າຜູ້ໃດສົນໃຈແລ້ວກໍເອົາເລີຍ. ອໍ ຖ້າມີຄົນມັກລະເພິ່ນກໍພ້ອມເລີຍເນາະ. ແມ່ນ. ພ້ອມເອົາເລີຍພີ່ນ້ອງເອີຍ. ຄັນມີຄົນມັກໂທຫາອ້າຍເລີຍເດີ ອ້າຍກໍຢາກໄປນຳ. ໂທບອກແລ້ວ ວ່າມີຄົນມັກ. ແຕ່ເລື່ອງການກິນການຢູ່ນະ ອ້າຍບໍ່ວ່າດອກ. ບໍ່ມີເດ້ ອ້າຍກໍຮັກແພງຄືເກົ່າ. ນ້ອງຊິເອົາຢູ່ບໍ່? ເອົາ. ເອົາຢູ່. ແຕ່ວ່າສ່ວນອ້າຍຍັງບໍ່ວ່າລະ ໃຫ້ນ້ອງ ຢາກໄດ້ຢູ່ເນາະ. ເອົາຜູ້ອື່ນກໍໄດ້ ເຮົາວ່າໂທຫາອ້າຍ. ເພາະວ່າ ກໍເລີຍວ່າອ້າຍຊິມາ ຕະຫຼອດເດ້ ຢ້ານມັນເຖົ້າເດ້ພີ່ນ້ອງເອີຍ. ຄືຂ້ອຍນີ້ເຖົ້າຂ້າງບ້ານແລ້ວ. ປ້າ ສ່ຳນີ້ຍັງວ່າເຖົ້າ. ເຖົ້າແລ້ວ ບໍ່ມີໃຜມັກ. ກຳລັງໜຸ່ມໆໃນສ່ຳນີ້ ກຳລັງ ແມ່ນ ເອະໆຢູ່ເດ້. ແມ່ນ. ອາຍຸປະມານ 14 ເດ້ ຫາເບິ່ງ. ເອີຍ ບໍ່ແມ່ນເດີ. ແຕ່ເພິ່ນວ່າ ລາວວ່າຢ້ານເຖົ້າກາງບ້ານ. ຢ້ານເຖົ້າແຫຼະ. ແຕ່ວ່າ ໄປເນາະ. FC ຫຼາຍຄົນຜູ້ໃດຍັງຮັກຍັງມັກ ກໍຕິດຕໍ່ໃຫ້ເພິ່ນເລີຍ. 24 25 ນີ້ແຫຼະ. ເພດສາວດີ. 30 ບໍ່? ວັນເດືອນປີເກີດເດ້ ປີໃດ? ປີໜຶ່ງ. ປີ 1900 ປີ 1993 ແມ່ນບໍ່? ກໍ 30 ປີ 30 ປາຍປີ. ມາຈາກຫຍັງລູກ ມາແນວຕະຫຼາດ. ປະມານ 25 ນີ້ແຫຼະ ປະມານ 24 ຫຼືວ່າ 18 19 ນີ້ແຫຼະ ແຕ່ວ່າ ບໍ່ຮອດ 25 24 ບໍ່ຮອດ ຖ້າວ່ານັ້ນ 19 ປະມານ 20 19. ປະມານນັ້ນແຫຼະ. ເຮົານີ້ປີນີ້ກໍ 23 ປີເດ້. ປະມານ 19. ຍັງຫຼໍ່ເດ້ ຍັງໜຸ່ມໆຢູ່ເດ້. 23 ແລ້ວຍັງຫຼໍ່ ຍັງໜຸ່ມ. ແຕ່ຊຸຂ້ອຍນີ້ 30 ປີປາຍ. ແມ່ນ ດຽວນີ້ແຫຼະໜ້າຕາຄົນ 30 ເບິ່ງນີ້ 35 ປີ ປີ 1993. ສະໄໝສົງຄາມ. ສະໄໝສົງຄາມ. ມາໃນເລື່ອງຢູ່ໄໝ? ມາໃນເລື່ອງເລີຍ. ປີ 1993. ຕັບເຣຍໆ. ສະໄໝສົງຄາມນີ້. ເອີ ອາຍຸ ປີ 1000 ສົງຄາມໂລກຄັ້ງທີ ແມ່ນ ອາຍຸ ປີ 1993 ເກີດວັນທີ 10 ເດືອນ 5. ແຕ່ຈື່ ແຕ່ວ່າບໍ່ຮູ້ເນາະ ລືມເນາະ. ແຕ່ອາຍຸຊຸຂ້ອຍ ເພິ່ນລືມອາຍຸຕົວເອງ. ເພິ່ນປະມານເອົາວ່າ ຄົນບ້ານນອກ ບໍ່ຄືຄົນລາວ. ແມ່ນ ບໍ່ຈື່ເນາະ. ຮຽນຈົບ ປໍໃດກໍ? ຮຽນຫ້ອງຈົບ ມໍ 4 ບໍ່? ຮຽນຈົບຫ້ອງ ປໍ 5. ຫ້ອງ ປໍ 5. ແຕ່ວ່າເພິ່ນຮູ້ໜັງສືເນາະ. ຮູ້ແຕ່ບໍ່ຫຼາຍ. ອໍ ຊື່ຕົວເອງ ບໍ່ມີຫຼາຍ. ປໍ 5 ຕອນນັ້ນກໍຄືສ່ຳ ມໍ 4 ປີນີ້ແຫຼະ ແຕ່ວ່າຕອນນັ້ນກໍຄົນຮຽນ ປໍ 5 ກໍພໍຮູ້. ແມ່ນ. ສະໄໝນີ້ຮຽນຫ້ອງ ມໍ 3 ກໍຍັງຂຽນຕົວເອງ ຊື່ຕົວເອງຍັງບໍ່ໄດ້ເລີຍ. ຍັງບໍ່ໄດ້. ໃນເຂດເຮົານີ້ ບວກລົບ. ສາວສະອັນໄດ້ຮຽນຢູ່ຫ້ອງ ມໍໃດ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂອ້ ຫ້ອງ ມໍ 8 ເລີຍ. ບໍ່ເຄີຍຮຽນ ຮຽນຄືກັນແຕ່ບໍ່ຮູ້. ບໍ່ໄດ້ຮຽນແຕ່ຮູ້ເວົ້າພາສາລາວ. ແມ່ນ ເນາະ ຮູ້. ແຕ່ວ່າເລື່ອງຫຼິ້ນຜູ້ບ່າວນີ້ບໍ່ໄດ້ຮຽນກໍໄດ້ເນາະ. ອີ ຕ້ອງຮຽນກ່ອນເນາະ. ບໍ່ ໂອ້ ກໍຮຽນຢູ່ ແຕ່ມັນແຕກຕ່າງ ບໍ່ມີໃຜສອນ ບໍ່ມີໂຮງຮຽນເນາະ. ບໍ່ມີໂຮງຮຽນ ຮຽນຜູ້ບ່າວນີ້ ມັນຮູ້ຢູ່. ມີ ມີຢູ່ເນາະ. ໂຮງຮຽນສອນຄວາມຮັກນີ້ບໍ່ຄ່ອຍມີເນາະ. ບໍ່ຄ່ອຍມີເລີຍ ໂຮງຮຽນສອນຄວາມຮັກນີ້. ເອີ ແຕ່ວ່າມີແຕ່ ຮອດເວລາມັນຮູ້ເອງດອກ. ແມ່ນ ຮອດເວລາຮອດຍາມມັນຕ້ອງເປັນ ມັນຕ້ອງຮູ້. ປ້າ ທຸກຄົນເອີຍ ໄປມື້ນີ້ກໍຄືຕາມນັດຕາມໝາຍ ຮອດສະຖານທີ່ຈຸດນີ້ກໍຄືເຫັນຜູ້ສາວງາມ ມາພົບມາພໍ້ສາວດີຄືເກົ່າ. FC ຫຼາຍໆຄົນ ຮັບເບິ່ງຮັບຊົມວິຖີຊີວິດຂອງນ້ອງນີ້ກະສາວງາມແລ້ວ ລາວວ່າຢ້ານມັນເຖົ້າຂ້າງບ້ານ ຢ້ານເຖົ້າຂ້າງບ້ານເດ້ ແຕ່ບໍ່ເຖົ້າງ່າຍເນາະ ບໍ່ເຖົ້າດອກ ຍັງງາມ ອາຍຸຍັງງາມ ອາຍຸເຮົານີ້ບໍ່ເຫຼືອເດ້ ແມ່ນ ບໍ່ເຫຼືອດອກ ເຫຼືອແຕ່ຊື່ເດ້ ເຫຼືອແຕ່ຊື່ ແຖວບ້ານຂ້ອຍເຂົາບໍ່ມັກດອກ ຄົນອາຍຸນ້ອຍ ເຂົາມັກແຕ່ປະມານ 14 15 ລາວວ່າຢ້ານເຖົ້າຂ້າງບ້ານ ເຂດເຮົານີ້ອາຍຸປະມານຊ່ຳນີ້ ຜູ້ບ່າວເຕັມເນາະ ເຕັມ ບໍ່ໄປເນາະ ວຸ່ນໆ ຄືວ່ານົກກິນບັກໄຫ ຄືນົກກິນບັກໄຫ ແມ່ນ ວຸ່ນໆ ອີ່ຫຼີເດ້ ອີ່ຫຼີເດ້ ແມ່ນເວົ້າເດ້ ຜູ້ບ່າວແຖວເຮົາ ເມົາແລ້ວ ສອງມື້ສອງຄືນ ນັ້ນແຫຼະ ຢ່າຖ່າຍ ຊື່ແນວໃດ? ດຽວອັນນ້ອງ ຂໍອະນຸຍາດຂ້ອຍຖາມຊື່ ຊື່ແນວໃດ? ອີນ້ອງສະອັນ ອີນ້ອງສະອັນ ໂຕ ຄົນງາມທຸກຄົນເນາະ FC ຫຼາຍຄົນກໍວ່າຮັບເບິ່ງຮັບຊົມ ຢ່າລືມ ລາວກໍເລີຍວ່າຄົນງາມບ້ານປ່າ. ນ້ອງມັນມີແຟນແລ້ວບໍ່ນ້ອງ? ຍັງບໍ່ມີ ຍັງບໍ່ມີໃຜຈີບຫວາ? ໂດຍ ໂອ້ ເພິ່ນກໍຍັງບໍ່ມີທຸກຄົນເອີຍເນາະ ຜູ້ໃດຝັ່ງໄທ ແລະ FC ຢູ່ຝັ່ງລາວ ຮັກກັນມັກກັນ ກໍມັກບໍ່ນ້ອງ? ມັກ ມັກເນາະ ແມ່ນ ຫຼັງຈາກ ແຕ່ວ່ານ້ອງຊິມັກນີ້ ຄ່າດອງຂອງນ້ອງນັ້ນ ລາຄາເທົ່າໃດສິນສອດ? 15 ລ້ານ 15 ລ້ານ ໂອ້ 15 ລ້ານທຸກຄົນເນາະ ກໍບໍ່ແພງປານໃດ. ສົມມຸດວ່າຂອງນ້ອງນີ້ ທາງອັນຜູ້ຊາຍບໍ່ມີເງິນ ເຈົ້າຊິມັກຫຼືບໍ່ມັກ? ມັກ ມັກຄືກັນເນາະ ແມ່ນ ໂອ້ ຕ້ອງມັກ ຕ້ອງບອກພໍ່ແມ່ຫຼືບໍ່ໄດ້ບອກ? ບອກ ບອກເນາະ ຄັນເພິ່ນມີແຕ່ 2 ລ້ານເດ້ ຊິເອົາຢູ່ບໍ່? ເອົາ ໂອ້ ເອົາຄ່າດອງກໍໄດ້ ຄ່າດອງບໍ່ເອົາ. ສົມມຸດວ່າເຈົ້າຊິເລືອກເງິນ ຫຼືວ່າຊິເລືອກຈິງໃຈ? ຊິເລືອກຈິງໃຈ ໂອເຄ ຊິເລືອກຈິງໃຈທຸກຄົນເນາະ FC ຫຼາຍຄົນກໍວ່າຜູ້ໃດ ເພິ່ນວ່າ 15 ລ້ານ ເຂົາວ່າຈິງໃຈ ຮັກແທ້ ບໍ່ຄິດວ່າຢາກຖິ້ມຢາກປະ ເພິ່ນກໍດູແລໃຫ້ມັນດີ ເພິ່ນກໍວ່າ ໂອເຄ. ໂອ້ ທຸກຄົນ ເອົາ ດຽວບາດນີ້ສາວດີ ສາວໂສດ ໂສດຫຼືວ່າມັນມີຜູ້ຮັບບໍ່? ໂສດ ໂສດຈິງບໍ່? ຈິງ ຈິງເດ້ທຸກຄົນ ເພິ່ນວ່າໂສດຈິງ. ສາວດີແມ່ນແມ່ຮ້າງລູກຕິດແມ່? ແມ່ນ ຖານະຂອງ ໂດຍ ນ້ອງສາວດີນີ້ກໍຄືເປັນແມ່ຮ້າງລູກຕິດເນາະ ແມ່ນ ແມ່ນ ອໍ ແຕ່ເລື່ອງການປະສົບການແມ່ຮ້າງລູກຕິດມັນເປັນແນວໃດ ສາເຫດຂອງຜົວ? ບໍ່ຢາກເວົ້າເນາະ ບໍ່ຢາກເວົ້າເນາະ ເລື່ອງນັ້ນ ລາວວ່າບໍ່ຢາກເວົ້າ ລາວວ່າ ຄັນວ່າລາວຊິເລົ່າເລື່ອງຄວາມເກົ່າມັນຜິດ ບໍ່ແມ່ນຜິດ ແຕ່ວ່າມັນຢາກໄຫ້ເນາະ ແມ່ນ ເສຍໃຈ ແຕ່ວ່າມັນເສຍໃຈ ເວົ້າບໍ່ອອກ ເວົ້າບໍ່ອອກ ເຂົາວ່າອຶດອັດ ແມ່ນ ມີຄົນເອົາກໍເອົາ ເຂົາວ່າທາງໃນຄືສຳບາຍເນາະ ແຕ່ວ່າ ທາງໃນມັນສະບາຍເດ້ ໂອ້ ຄືສະບາຍ ສະບາຍ ແຕ່ໃນໃຈເພິ່ນນະ ມັນເຕັມໄປດ້ວຍ ແມ່ນ ແມ່ນ ແຕ່ວ່າທາງໃນຄືສະບາຍ ແຕ່ວ່າເພິ່ນ ອັນນີ້ລະເຂົາວ່າ ຄັນວ່າຮັກຂອງເພິ່ນກໍມັນຕ້ອງຮັກດີເພິ່ນເນາະ ພາສາລາວກໍບໍ່ຄ່ອຍເປັນປານໃດ ຂ້ອຍກໍໄດ້ ເປັນແຕ່ພາສາໄທ ເປັນແຕ່ພາສາໄທ ພາສາໄທເປັນ ພາສາ ຄິດວ່າພາສາລາວນີ້ຂ້ອຍບໍ່ເປັນປານໃດ ແຕ່ວ່າ FC ຫຼາຍຄົນເບິ່ງກໍເບິ່ງ ກົດໄລກົດແຊ ແລ້ວກົດຕິດຕາມ ກໍຢ່າລືມຊ່ອງໃໝ່ໆຂອງສາວລິງຊົນນະບົດ ກໍຄືເກົ່າຄືເດີມ. ມື້ນີ້ຕັດພາບບັນຍາກາດວິຖີຊີວິດຂອງນ້ອງນີ້ກະ ຄືວ່າເພິ່ນກະໂສດຫຼາຍ ນ້ອງນີ້ກໍນ້ອງສາວສານ ນ້ອງນີ້ ນ້ອງຫຍັງກໍບໍ່ ນ້ອງນີ້ ນ້ອງນີ້ແມ່ນບໍ່? ນ້ອງນີ້ ອໍ ນ້ອງນີ້ ອັນນີ້ສາວສານ ປີນີ້ອາຍຸຈັກປີສາວດີ? 3 ປີ ເທົ່າໃດກໍ 3 ປີ 3 ປີຫຼັງ 3 ປີພີ່ນ້ອງເອີຍ ໂຕ 3 ປີ 30 ປີ ແມ່ນ ໂອ້ 30 ປີ ຈື່ຢູ່ວ່າວັນເດືອນປີເກີດຕົວເອງ? ໂອ້ 30 ປີ 30 30 ປີ ອາຍຸຄືຍັງໜຸ່ມເນາະ ໜ້າຕາຍັງຫຼໍ່ຢູ່ເນາະ ໜຸ່ມຢູ່ເດ້ ໜຸ່ມ ແຕ່ວ່າອາຍຸຫຼາຍແລ້ວ ໂອ້ ອາຍຸຫຼາຍກໍບໍ່ເປັນຫຍັງ ແຕ່ວ່າຍັງໜຸ່ມ ເອີຍ ບໍ່ ບໍ່ແມ່ນເດີ ຂ້ອຍເຖົ້າ ແຕ່ນ້ອງສານເດ້ອາຍຸຈັກປີ? ສານນະ ອາຍຸ 16 ທັນວາປີນີ້ 16 ຫວາ? 16 ເຮົາຊິວ່າ 17 ກໍໄດ້ ລາວວ່າ 16 ປີ ເພິ່ນ ວ່າ 50 ກໍໄດ້ ແຕ່ຕອນນີ້ນະ ຕ້ອງການຜົວຄືກັນຫວາ? ຕ້ອງການຜົວ ຕ້ອງການຜົວ ໂອ້ຍ ຕ້ອງການຜົວມາກຄັບ ກຳລັງຕ້ອງການ ລາວຕ້ອງ ລາວກໍເລີຍວ່າຕ້ອງການຜົວມາກຄັບ ໃຜດຸກໍດຸແລ້ວ ໄປເລີຍຄັບ. ມີຄົນມາມັກນີ້ ດຸໜ້ອຍກໍໄດ້. ເພິ່ນມາຢູ່ອາສານຳນ້ອງນີ້ ລະຫວ່າງກະຢູ່ອາສາກັບໄປຢູ່ນຳເພິ່ນນີ້ ນ້ອງຊິເລືອກຕົວໃດ? ໄປຢູ່ນຳເພິ່ນ. ອໍ ໄປຢູ່ນຳເພິ່ນເລີຍ. ໄປຢູ່ກໍໄດ້ທຸກຄົນເລີຍ ເພິ່ນວ່າ ຢູ່ນຳເຂົາແຫຼະ ຢູ່ນຳເຂົາ. ແມ່ເຮົາທຸກເດ້ ຕ້ອງໄປຢູ່ນຳເຂົາ. ແມ່ນ ຫຼັງຈາກອັນຊົນນະບົດຊົນເຜົ່າມົ້ງກອງ ມັນແຕກຕ່າງກັບຄົນລາວ ຄົນລາວທຸກກະຢ່າ ເຂົ້າໄປສູ້ນຳກັນ. ບໍ່ມີ ຂີ້ຮ້າຍເນາະ ບໍ່ມີໃຜມັກ. ບໍ່ມີໃຜມັກ. ແມ່ນ ຍ້ອນຫຍັງເຂົາຈຶ່ງບໍ່ມັກ? ໜຶ່ງລະຂ້ອຍເປັນແມ່ຮ້າງ ສອງລະຂ້ອຍຂີ້ຮ້າຍ ສາມລະຂ້ອຍທຸກ ເຂົາບໍ່ມັກ. ບໍ່ແມ່ນເນາະ ແຕ່ວ່າຍັງບໍ່ຮອດດວງວາສະໜາ. ສາເຫດທີ່ ເນື້ອຄູ່ຍັງບໍ່ທັນເກີດ. ແມ່ນ ເນື້ອຄູ່ຍັງບໍ່ທັນ ເກີດແລ້ວ ບາງເທື່ອມັນຢູ່ແຖວນີ້ກໍມີ. ແມ່ນ ໝູ່ເນາະ ມັນຢູ່ໃກ້ໆແຖວນີ້ໝູ່. ປາໂທ້ ງາມ ຕະຫຼົກເຕັນ. ເພື່ອມີ ເອົາ ອີນ້ອງສະອັນ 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 ອະໄລຕໍ່ບັດນີ້? ນັ້ນແຫຼະ ມີແຕ່ອີນ້ອງສະອັນບໍ? ພາສາລາວຫຼືພາສາໄທ? ພາສາລາວ. ໂອ້ ພີ່ນ້ອງເອີຍ ອີນ້ອງສະອັນ ພາສາລາວເດີ ຜູ້ໃດຢາກມາ ເອົາແລ້ວ ແລ້ວກໍຄັນວ່າເຂົາຈິງໃຈນີ້ ເທ່ແນ່ ຢ້ານແຕ່ເຂົາບໍ່ຈິງໃຈຫັ້ນແຫຼະ ກໍເລີຍຄິດແບບວ່າ ເອີ ຢູ່ແບບນີ້ແຫຼະມັນດີ ແຕ່ວ່າຊິໄປໃສກໍໄປ ມີເງິນກະໄປຊື້ອີຫຍັງ ໄປຊື້ອາຫານກິນ ຊວນລູກກິນ ແລ້ວກະແລ້ວ. ແມ່ນ ສະບາຍເນາະ ຊື້ເຄື່ອງຂອງກໍໄດ້. ບໍ່ຢາກວ້າວຸ່ນເລີຍນຳຜົວນີ້. No. ໂອ້ No problem ເລີຍ. No problem ບໍ່ຢາກຢູ່ ບໍ່ຢາກຄິດວ່າຢາກໄດ້ຜົວ. ແຕ່ໃນໃຈກະຄິດຢາກໄດ້ແຫຼະ ບໍ່ມີໃຜດອກຢາກຢູ່ແບບນີ້ຕະຫຼອດ. ເອົາ ແຕ່ວ່າຄິດມີສອງທາງ ສອງທາງ ຄິດສອງທາງ ເລືອກບໍ່ໄດ້ເນາະ. ໂອ້ ແຕ່ສຸດທ້າຍກໍເລືອກຢູ່ແບບນີ້ ຢ້ານເຂົາຮັບບໍ່ໄດ້ເຮົາແດ່ ກໍເລີຍແບບຢູ່ແບບນີ້ແລ້ວໃຫ້ມັນສະບາຍໃຈ. ບໍ່ຕ້ອງຄິດຈັ່ງຊັ້ນ ເຂົາວ່າຄັນມີຜູ້ຮັກຜູ້ມັກ ແຕ່ວ່າ ເຂົາຮັກເຮົາກໍ ເຂົາຮັບໄດ້ກໍແລ້ວ. ແຕ່ບຸກຄົນເດີພີ່ນ້ອງ ບຸກຄົນ ແຕ່ວ່າຄົນໜຶ່ງຄົນໃດຫັ້ນ ແຕ່ວ່າຄັນຮັກກໍຮັກດີກໍມີ. ຢ້ານມັນໂສດ ບໍ່ຕ້ອງຕິ ສົມມຸດວ່າເຈົ້າເປັນລູກໜຶ່ງລູກສອງ ເຂົາບໍ່ໄດ້ວ່າຫຍັງ ແຕ່ວ່າເຂົາກໍລ້ຽງ. ໄດ້ນະ ເຖົ້າກໍມັກບໍ? ມັກ. ໂອ້ ພີ່ນ້ອງເອີຍ ເຖົ້າກໍມັກເດ້. ມັກຄົນອາຍຸຫຼາຍ. ບໍ່ເລືອກ ເຂົາເອົາໃຈເກັ່ງ. ໂອເຄ ໄປເອົາໃຈເກັ່ງ. ເອົາໃຈເກັ່ງ. ແມ່ນ ຖືກຕ້ອງເລີຍ. ມັກຄົນອາຍຸຫຼາຍເດີ ບໍ່ມັກໄວລຸ້ນ. ຖືກຕ້ອງແລ້ວ. ໂອ້ ມັກຄົນອາຍຸຫຼາຍ. ເພິ່ນວ່າມັກອາຍຸຫຼາຍ ອາຍຸ ມັກລຸ້ນງົມເອົາ ຕາບໍ່ແຈ້ງ ບໍ່ເຫັນອີຫຍັງ. ລຸ້ນສຸຂ້ອຍກໍບໍ່ຢາກບໍ່? ລຸ້ນສຸຂ້ອຍບໍ່? ຮະ? ລຸ້ນສຸຂ້ອຍນີ້ບໍ່ຢາກບໍ່? ໂອ້ ຢາກ ຢາກແຫຼະ ແບບເຈົ້າແຫຼະ ຂ້ອຍຢາກ. ເອົາແລ້ວ ຖືກສະເປັກແລ້ວເດ້. ຖືກສະເປັກເດ້ພີ່ນ້ອງ. ປາໂຕ ຖືກສະເປັກ. ເອ ຂ້ອຍຢ້ານເຈົ້າບໍ່ຖືກສະເປັກຂ້ອຍມາ. ບໍ່ ກໍຖືກເບິດ. ຖືກເບິດ ປັບມາ 10 ປີ. ໂອ້ ບໍ່ຖືກເບິດແລ້ວເນາະ ຄົນເຮົາແບບ ບໍ່ ຫຼັງຈາກຂ້ອຍເຫັນທາງນອກທາງໃນກໍໂອເຄໂລດ. ແຕ່ຊ່ວງນີ້ແລກໆ ຂ້ອຍກໍບໍ່ຮູ້ໃນໃຈ ຊ່ວງແລກໆນີ້ຂ້ອຍກໍຖ່າຍຄລິບກໍບໍ່ຮູ້ໃນຈິດໃນໃຈ ແຕ່ວ່າເຫັນໄດ້ຢູ່ໃນຈິດໃນໃຈ ໂອເຄ ບໍ່ຕິຕ້ອງດອກ ຂ້ອຍບໍ່ຢາກຢູ່ຜູ້ດຽວ. ແມ່ນ ຍັງມີຄູ່ກັນ. ແມ່ນ ເນາະ ຍັງມີຄູ່ກັນ. ຄັນເຈົ້າເກັ່ງສ່ຳໃດ ຫາເງິນຫາຄຳບໍ່ມີຄູ່ກໍຕ້ອງໂອເຄ ບໍ່ເຊົາ. ກໍແມ່ນ. ຄິດຮອດຜູ້ບ່າວຢູ່ບໍ່ສາວສັນ? ຄືວ່າເບິ່ງແຕ່ ບໍ່ໄດ້ຄິດຮອດໃຜເດີ. ເປັນສະເຫຍີຊື່ ໆ ເປັນສະເຫຍີຊື່ໆ ແຕ່ບໍ່ຄິດຮອດ ສະເຫຍີອັນຕະບຸນເປາະ. ໂປໂຕ ແຮງທຸກຄົນເອີຍ ກະຢ່າຖືສາເດີທຸກຄົນ ບໍ່ຕ້ອງຖືສາຫຼາຍ ແຕ່ວ່າມື້ນີ້ກະຄືມາພົບມາພໍ້ນ້ອງໆສອງຄົນ ກໍໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ທຸກຄົນເດີ ໃຫ້ເງິນໝື່ນໃຫ້ເຕັມບານ ເງິນລ້ານໃຫ້ຢ່າຂາດກະເປົາ ໃຫ້ຢູ່ດີມີແຮງປ້ອງໄປ. ແຕ່ວ່າ FC ຫຼາຍໆຄົນກໍຮັບເບິ່ງຮັບຊົມພວກນ້ອງໆນີ້ ຜູ້ໃດໃຈບຸນໃຈດີກໍມາຊ່ວຍແບ່ງປັນເລັກໆນ້ອຍໆ ກໍສາທຸທຸກຄົນເດີ. ເອົາ ມື້ນີ້ຄລິບນີ້ກໍສ່ຳນີ້ທຸກຄົນ ໃຫ້ລາໄປກ່ອນ ລະຄືຢ່າລືມກົດໄລ ກົດແຊ ກົດຕິດຕາມ ລະໃຫ້ຄລິບຕໍ່ໄປມື້ໜ້າ. ເອົາ ບາຍບາຍ.